ເມື່ອເດືອນທີ່ຜ່ານມາ, ເຮົາໄດ້ເຫັນແລ້ວວ່າພູມິພາກຂອງເຮົາໄດ້ມີລົມພາຍຸຂະໜາດໃຫຍ່ເຂົ້າ ແລະ ພາກເໜືອຂອງລາວເຮົາ, ຊີວິດ, ຊັບສິນ, ທັງອາຄານສະຖານທີ່ຕ່າງໆ ເປ່ເພເສຍຫາຍຢ່າງມະຫາສານ. ໂດຍທົ່ວໄປ, ໂຄງເຫຼັກທັນສະໄໝທີ່ເຮົາໃຊ້ຢູ່ສາມາດຕ້ານແຮງລົມໄດ້ 160 ຫາ 180 ກິໂລແມັດຕໍ່ຊົ່ວໂມງ. ແຕ່ພາຍຸທີ່ເຂົ້າລ່າສຸດມີຄວາມແຮງສູງເຖິງ 200 ຫາ 230 ກິໂລແມັດຕໍ່ຊົ່ວໂມງກັນເລີຍ, ເຮັດໃຫ້ບໍ່ສາມາດຕ້ານແຮງລົມໄດ້. ເພາະແບບນັ້ນ, ຕໍ່ຈາກນີ້ເມື່ອຈະສ້າງໂຄງເຫຼັກ, ເຮົາຕ້ອງໄດ້ເພີ່ມມາດຕະຖານການກໍ່ສ້າງ ຫຼື ເພີ່ມຄວາມໜາຂອງເຫຼັກໃຫ້ສູງຂຶ້ນ ເພື່ອຮັບກັບໄພທຳມະຊາດທີ່ອາດຈະເກີດຂຶ້ນໄດ້ທຸກເມື່ອ. ສຳລັບໃຜທີ່ກຳລັງຈະເຮັດໂຄງເຫຼັກຢູ່, ຢາກໃຫ້ທ່ານພິຈາລະນາໃນສ່ວນນີ້ນຳ ແລະ ສິ່ງທີ່ດີທີ່ສຸດກ່ອນຕົກລົງສ້າງ, ຄວນປຶກສາກັບຜູ້ຊ່ຽວຊານທີ່ມີຄວາມເຊື່ອຖື, ເປັນບໍລິສັດທີ່ມີໂຕຕົນທີ່ແທ້ຈິງ, ເພື່ອຈະໄດ້ໂຄງສ້າງເຫຼັກ ແລະ ໄດ້ວຽກງານທີ່ໄດ້ມາດຕະຖານ ແລະ ພ້ອມຮັບມືກັບສິ່ງທີ່ບໍ່ແນ່ນອນທີ່ອາດເກີດຂຶ້ນໄດ້ທຸກເມື່ອ. ສົນໃຈໂຄງເຫຼັກທັນສະໄໝ, ຕິດຕໍ່ປຶກສາກັບພວກເຮົາໄດ້ບ່ອນນີ້ເລີຍ.